ສະບາຍດີພີ່ນ້ອງ ສະບາຍດີຍາມເຊົ້າ ສະບາຍດີເບິດສູ່ຄູ່ສູ່ຄົນເນາະ. ຂຶ້ນມາແທງນ້ຳຄືເກົ່າ ບັນຍາກາດຍາມເຊົ້າໆ ໜາວອີກແລ້ວເດີພີ່ນ້ອງເອີຍ. ໂອ້ຍ ເມື່ອຍນຳສະພາບອາກາດ ໜາວອີກແລ້ວຕອນນີ້ນະ ໜາວອີກແລ້ວ. ກັບມາໜາວອີກລະ ລົມມາມື້ວານນີ້. ເຢັນຈ່ອຍໆເລີຍບາດນີ້ ບໍ່ຄິດວ່າຊິມີແບບນີ້ ມັນຮ້ອນກະເດາະ ເວລາກັບມາໜາວອີກແລ້ວ. ຖຽງນາພໍ່ໃຫຍ່ອ້ອຍຄືຊິບໍ່ມີລູກເພິ່ນນອນມື້ນີ້ ເຂົານອນບ້ານເບິດ ບໍ່ຈັກທີ່ມິດໃສ່ໝອຍ ມີແຕ່ລາວ. ນີ້ແຫຼະພີ່ນ້ອງ ພາບມຸມສູງ ທາງນັ້ນກໍເປັນປ່າໝາກກະໂພດນ້ອຍເຮົາກັບສວນໝາກໂມ ໝາກກະໂພດນ້ອຍເຮົາທາງນັ້ນ ທາງນັ້ນກໍເປັນສວນໝາກໂມ. ໂອ້ ໄປຫັ້ນລະພີ່ນ້ອງເອີຍ ຢູ່ໄປ ຢູ່ໄປກິນໄປ ວິຖີຊີວິດບ້ານເຮົາ. ເພາະວ່າແທງນ້ຳເຮົາບໍ່ຄືໃຜວ່າຊັ້ນພີ່ນ້ອງເອີຍ ມັນບໍ່ຄືໃຜແລ້ວ ເຮົາໄດ້ເຮັດແລ້ວ ເຮົາເຮັດອີ່ຫຼີເດ້. ໄປເຮັດໃຫ້ເຫັນປະຢູ່ໃນອັນນັ້ນມັນບໍ່ໄດ້ເດ້ ເຮັດຕ້ອງເຮັດດ້ວຍຄວາມໝັ້ນຄົງ ຄວາມໝັ້ນຄົງ ແລ້ວກະຢາກຊົມວິວ ບໍ່ໄດ້ມີມຸມອັນຖ່າຍອັນບັນຍາກາດຍາມນາໃຫ້ເບິ່ງພີ່ນ້ອງເອີຍ. ຍາມນາເຂົ້າຂຽວເຕັມທົ່ງຫັ້ນນະ ມັນຄືຊິງາມດີ. ເພາະວ່າຈຸດນີ້ມັນຊິເບິ່ງໄດ້ກວ້າງເຕີບເດ້ ມັນຊິເບິ່ງໄດ້ກວ້າງນີ້ ທົ່ງນີ້ກໍເຫັນນີ້ ທົ່ງນີ້ກໍເຫັນເບິດເລີຍນີ້ ທົ່ງນີ້ເຫັນເບິດນີ້ ລອບໆເລີຍ ເຫັນເບິດເລີຍ. ກະທົ່ງໃຫຍ່ເຮົາກໍເຫັນນີ້ ທົ່ງໃຫຍ່ ທົ່ງນີ້ກໍເຫັນນີ້ ເຫັນບໍ່? ໂອ້ ມັນກະຄັກແລ້ວນະ. ນີ້ແຫຼະພີ່ນ້ອງ ຕາເວັນຍັງບໍ່ທັນຂຶ້ນດອກພີ່ນ້ອງເອີຍ. ຕອນນີ້ 6 ໂມງປາຍແລ້ວ ຍັງບໍ່ທັນຂຶ້ນ ປະມານເກືອບ 7 ໂມງ ຕາເວັນກຳລັງໂຜ່ພີ່ນ້ອງເດ້ນະ ກຳລັງຂຶ້ນມາແລ້ວ ເຫັນບໍ່ນະ ແດງໆນະ ດຽວຊິຊູມໃຫ້ເບິ່ງ ແດງໆດອກນະ ເຫັນບໍ່ ຊູມໄປເລີຍ 10 ໄປເລີຍ ແດງໆກຳລັງຂຶ້ນ ຕາເວັນກຳລັງໂຜ່. ຈັກຫາຫຍັງດອກ ທີມງານສະໝຸນເຮົາກໍໄດ້. ສຽງສະໂນວາວຍັງດັງຢູ່ພີ່ນ້ອງເອີຍ ສະໂນວາວເຂົາເຈົ້າຍັງດັງມາຢູ່. ບໍ່ຄິດວ່າຊິໄດ້ຍິນ ບໍ່ຄິດວ່າຊິມີບັນຍາກາດຍາມໜາວມາກັບມາອີກ. ຢາກໜາວຍາມໃດກໍໜາວເນາະ ບາດນີ້ ໂອ້ຍ ຝົນປີຊິມາມັນຊິເປັນແນວໃດ? ເທົ່າແມ່ໄປເລາະເບິ່ງໝາກໂມແລ້ວນະ ໂອ້ ຂະໜາດຍັງບໍ່ທັນຕື່ນເດ້ ເດັກນ້ອຍກໍຍັງ. ລົງມາໝາກໂມ ຕື່ນກ່ອນໝູ່ກໍສອງຄົນນີ້ແຫຼະ ເຮົາກັບເຖົ້າແມ່ ແຕ່ລະມື້ ທີມຕື່ນເຊົ້າ. ຮອດເວລາມັນແຫຼະຕື່ນໂລດ ຈັກແມ່ນແນວໃດ. ນອນເດິກນອນເຊົ້າ ຮອດເວລາ 5 ໂມງປາຍ 6 ໂມງ ຖ້າແມ່ນຕື່ນແຕ່ 5 ໂມງພຸ້ນ ເຮົານະປະມານ 6 ໂມງ ຫຼື 5 ໂມງກວ່າໆເລີຍ ຮູ້ເມື່ອແຫຼະ ບໍ່ລຸກກໍບໍ່ໄດ້ແລ້ວ ຕື່ນແຫຼະ ໄປແລ້ວບາດນີ້ ໄປເລາະຫັ້ນເລາະນີ້ ເລາະສູດອາກາດບໍລິສຸດຍາມເຊົ້ານີ້ແຫຼະ ມັກເດ້. ຕື່ນມາແຕ່ເຊົ້າແລ້ວຮູ້ສຶກວ່າຫາຍໃຈກໍສະບາຍໆ ໂລ່ງ ຫາຍໃຈໂລ່ງໆ. ຕິດຕຳໜໍ່ໄມ້ອີກ ພີ່ນ້ອງເອີຍ. ເປັນແນວໃດໜໍ່ໄມ້ນີ້ ປາດ ຄືຍາວໄວແທ້ບາດນີ້. ໂອ້ ຂາຍຫຍ້າເລີຍພີ່ນ້ອງ. ຊັ້ນກໍໃສ່ປຸຍໄປຫວ່ານ ເບິ່ງມັນອອກແຖວນີ້ ແຮງ ໂອ້ ແຮງກໍອອກຫຼາຍບາດນີ້. ໂຕໃດລຳອ່ອນນະ ມັນຊິແຕກແຂນງດີຂະໜາດເລີຍພີ່ນ້ອງ. ປະມານມື້ສອງມື້ຊິໄດ້ເກັບອີກແລ້ວເດ້ນີ້. ໂອ້ ໂອ້ ພີ່ນ້ອງເອີຍ ໃສ່ປຸຍມັນຈະເປັນແນວນີ້ແຫຼະ ມັນຊິດູດ ແລ້ວກໍມັນຊິໃຫຍ່ໄວ. ເຮັດຫຍັງອີກແລ້ວບັກນ້ອຍໆອັນນີ້ ຫຶ? ໂອ້ຍ ຂີ້ດື້ນະ. ເຮົາດູດນ້ຳໃສ່ຫຼາຍ ສູບນ້ຳໃສ່ຫຼາຍແລ້ວມັນກະໄວແດ່ພີ່ນ້ອງ ມັນເຕີບໂຕໄວ ມັນກິນນ້ຳຫຼາຍແລ້ວ ມັນຈະອອກ. ປາດເດີພີ່ນ້ອງ ຊິອ່ອນຢູ່ບໍ່ພີ່ນ້ອງ ໜໍ່ໄມ້ ແໜງໜໍ່ໄມ້ ເບິ່ງດູແໜງໜໍ່ໄມ້ຫັ້ນນະ ເບິ່ງດູພີ່ນ້ອງ. ບໍ່ຄິດວ່າຊິມີແບບນີ້ນະ ລະດູແລ້ງບໍ່ຄິດວ່າຊິມີແໜງແບບນີ້ນະ ເຮັດໄດ້ເສີຍແໝ. ໂອ້ ນັ້ນແໜງໃຫຍ່ໂຕນະ ດຽວທາງເທິງມັນກຳລັງແຕກຂຶ້ນມາ ເຫັນບໍ່ພີ່ນ້ອງ? ໂອ້ ທາງເທິງເຫັນບໍ່ ເຫັນບໍ່? ນັ້ນໆໆໆ ດຽວຊິຊູມໃຫ້ເບິ່ງ ກຳລັງແຕກຂຶ້ນມານີ້ ນີ້ໆ ກຳລັງອັນນີ້ ເຫັນບໍ່? ດຽວມັນກໍໃຫຍ່ຂຶ້ນມາຫຼາຍແໜງເລີຍເດ້ນີ້ ດຽວຊິຄູນ 10 ໄປເລີຍ ພຸ້ນ ກຳລັງຊິແຕກຂຶ້ນມາພີ່ນ້ອງ ຂະຫຍະໂລດນະ ບອກໂລດ ຂະຫຍະເລີຍ ນີ້ ນີ້ກຳລັງແຕກ ນີ້ຈັກໜ່ອຍມັນກໍອອກມາໄດ້ຕາມຕາມັນນີ້ພີ່ນ້ອງເອີຍ. ມັນອົດບໍ່ໄດ້ດອກ ມັນອົດບໍ່ໄດ້ ດຽວມັນກໍອອກ ກິນນ້ຳ ມັນຈະເປັນ ໄດ້ກິນນ້ຳຫຼາຍ ມັນຕ້ອງອອກແນ່ນອນ. ໜໍ່ໄມ້ຈະຊິເກັ່ງແນ່ເນາະ ຊິໄປອົດ ໝູ່ກໍຍັງອອກ ນີ້ ເບິ່ງພີ່ນ້ອງເອີຍ. ເກັບແກງກໍພໍແກງໄດ້ຊ່ຳນີ້ ສອງລຳນີ້ ເຮົາຕັດລຳແກ່ມັນນີ້ ມັນກໍຕ້ອງໃຊ້ເວລາແດ່ ລຳແກ່ມັນນີ້ ຕ້ອງໃຊ້ເວລາຈັກໜ້ອຍ ເປັນລຳອ່ອນລຳຫຍັງນີ້ກໍຊິໄຄແດ່ຢູ່ ແຕ່ບໍ່ຮູ້ວ່າມັນຊິອອກເຫິງປານໃດ ຢ້ານເບິດອັນນັ້ນມັນກໍຊິເຊົາອອກ. ຄັນເຮົາໃຫ້ອາຫານມັນຕະຫຼອດ ມັນກໍຄືຊິອອກຢູ່ດອກເນາະພີ່ນ້ອງ. ຄັນອອກເບິດປີກໍຄືຊິດີ. ນີ້ ຄືກໍນ້ອຍໆນີ້ຍັງອອກເສີຍ ເຫັນບໍ່ພີ່ນ້ອງ ແໜງມັນ ເຂົາຕື່ນ ວັນອາທິດມື້ນີ້ພີ່ນ້ອງເອີຍ ຕິດງານດອງເຂົາພໍດີ ຊິໄປງານດອງເຂົາ ງານດອງຄົນໃນບ້ານນີ້ແຫຼະພີ່ນ້ອງ ເຂົາໄປເອົາເມຍຢູ່ບ້ານນາອຸດົມໄຊ ແຕ່ເລີກຈັດບ່ອນດຽວເລີຍ ຈັດບ່ອນດຽວນຳເມຍ ເຂົາມາບອກເມືອ ໝູ່ຫັ້ນແຫຼະ ໝູ່ຮຽນ ໝູ່ຮຽນນຳກັນ. ໂອ້ ເປັນໝາກສອງອັນນັ້ນເລີຍ. ໄປພີ່ນ້ອງ ໃບກູດເປັນແນວໃດ ສີດຢາ ສີດອັນນັ້ນໄປເລີຍ ຄືຊິໄຄຂຶ້ນຢູ່ເບິ່ງ ມັນຄືຊິບໍ່ໄດ້ລາມເດ້ ເປັນສ່ຳເປັນແລ້ວນະ ໃບກູດ ຮູ້ສຶກວ່າໄຄຂຶ້ນຢູ່ ເຮົາສີດອັນຂ້າໄວຣັສເພິ່ນເອີ້ນວ່າ ຂ້າເຊື້ອລາເນາະ ບໍ່ແມ່ນໄວຣັສ ຂ້າເຊື້ອລາ ເພິ່ນຢາກໃຫ້ສີດຂ້າເຊື້ອລາໃຫ້ ຄືຊິໄຄແລ້ວລະ. ລາມເຄືອໄວ້ຢູ່ໄດ໋ລະ ຈົນຊິຍ່າງບໍ່ໄດ້ລະ ໄຮ່ນີ້ມັນລາມໄວ້ ຈົນຊິຍ່າງບໍ່ໄດ້ລະ. ເບິ່ງບິກຊັນນີ້ແຫຼະພີ່ນ້ອງ ຖ້າເຮົາເບິ່ງພັນບິກຊັນນີ້ ມັນຊິອອກມາເປັນແນວໃດ? ນີ້ໝາກມັນ ບິກຊັນ ບິກຊັນມັນຊິເປັນໝາກກົມໆເດ້ພີ່ນ້ອງ ແຕ່ວ່າເມຢາມັນຊິເປັນໝາກແບບຍາວໆ. ລໍເບິ່ງບິກຊັນກັບເມຢາມັນຊິອອກມາແບບໃດ. ດຽວພາໄປເບິ່ງເມຢາພີ່ນ້ອງ ຫາເບິ່ງກ່ອນ. ເມຢາ ເມຢາ ອັນນີ້ກໍບໍ່ງາມຈັກເທື່ອ ບໍ່ງາມແລ້ວກໍດຶງຖິ້ມ ກິນຝຸ່ນໝູ່. ເມຢາ ເມຢາ ມາເບິ່ງເມຢາກ່ອນ. ເມຢາມັນຊິເປັນແບບນີ້ ເຫັນນະ ຍາວໆແບບນີ້ ເມຢາ. ແຕ່ຄັນປູກໄດ້ກໍ ປູກ ຫຼືວ່າດູແລໄດ້ ເຮົາໃຫ້ອາຫານມັນໄດ້ ມັນກໍໝາກລະ 4-5 ກິໂລພຸ້ນໄດ໋ພີ່ນ້ອງເອີຍ. ບໍ່ຂໍຫຼາຍດອກ ອັນນີ້ຍັງໄດ້ໝາກລະໂລສອງ ໝາກລະ 2 ໂລ 3 ໂລກໍພໍດອກ. ແຕ່ວ່າທາງຝັ່ງໄທເພິ່ນຊິຂາຍເປັນກິໂລເນາະ ເປັນແຕງໂມເປັນຫຍັງເພິ່ນຂາຍເປັນກິໂລ ແຕ່ທາງເຮົາຂາຍເປັນລູກ ລູກລະເທົ່າໃດກໍວ່າກັນໄປ ຕາມນ້ອຍຕາມໃຫຍ່. ຂອບຄຸນຫຼາຍໆເດີພີ່ນ້ອງທີ່ເຂົ້າມາຮັບຊົມເນາະ. ຂອບຄຸນທຸກໆກຳລັງໃຈເດ້. ຕາເວັນຂຶ້ນລະ. ຂອບຄຸນທຸກໆກຳລັງໃຈ ທຸກໆການຮັບຊົມ.